ສຳລັບຄລິບນີ້ແມ່ນຈະມາແນະນຳວິທີການສ້າງຟອມສຳລັບປ້ອນຂໍ້ມູນຢູ່ໃນ Microsoft Excel ເນາະ. ເຮົາຈະເຮັດໃນລັກສະນະແມ່ນບໍ່ເນາະ ແບບນີ້ ຄືຕົວຢ່າງເນາະ ຈະຍົກມາອັນໜຶ່ງເນາະ ເພື່ອໄວ້ເນາະ ໃນການແນະນຳ. ເຮົາຈະໃນລັກສະນະແບບນີ້ເນາະ. ກ່ອນເຮົາຈະສ້າງແບບນີ້ໄດ້ເນາະ ເຮົາຕ້ອງໄປແອັດເຄື່ອງມືຟອມເນາະ ເຂົ້າມາກ່ອນ. ຄືສຳລັບທຸກຄົນທີ່ບໍ່ທັນມີເນາະ ຂ້າພະເຈົ້າຈະແນະນຳວິທີການແອັດເຂົ້າມາເນາະ. ເຮົາເບິ່ງນຳກັນເດີ້. ກ່ອນອື່ນເນາະ ເຮົາຕ້ອງເອົາເມົາສ໌ເນາະ ໄປຄລິກໃສ່ຢູ່ປຸ່ມເບື້ອງເທິງພຸ້ນເນາະ ຄືຢູ່ນີ້ ຄລິກໃສ່. ຫຼັງຈາກນັ້ນໃຫ້ເຮົາເລືອກ More Command ຢູ່ເບື້ອງລຸ່ມພີ້ເນາະ. ໂອເຄ ຫຼັງຈາກນັ້ນເຮົາເລືອກຕົວນີ້ ຫຼັງຈາກນັ້ນເຮົາມາເລືອກຢູ່ຫ້ອງຕົວນີ້ເນາະ ໃຫ້ເລືອກຢູ່ຕົວທີສາມນີ້ເນາະ ເຫັນບໍ່ ຕົວນີ້ເນາະ ຄລິກ. ຫຼັງຈາກຄລິກແລ້ວ ໃຫ້ເຮົາເລື່ອນຫາຄຳວ່າຟອມ. ເມື່ອເຮົາເຫັນແລ້ວ ເຮົາຄລິກເມົາສ໌ໃສ່ບາດໜຶ່ງ ແລ້ວກໍກົດແອັດເພື່ອເພີ່ມ ມັນຈະໂຊມາຢູ່ບ່ອນນີ້ ເຫັນບໍ່ເນາະ. ຫຼັງຈາກນັ້ນເຮົາກົດໂອເຄ. ໂອເຄ ເຮົາຈະເຫັນປຸ່ມແລ້ວເນາະ. ບາດນີ້ໃຫ້ເຮົາເອົາເມົາສ໌ໄປກວມໃສ່ຕາຕະລາງທີ່ເຮົາຕ້ອງການສ້າງເປັນຟອມຂໍ້ມູນເນາະ. ເມື່ອກວມແບບນີ້ເນາະ ເມື່ອກວມແລ້ວ ໃຫ້ເຮົາກົດໃສ່ເຄື່ອງມືຟອມຢູ່ເບື້ອງເທິງ. ຫຼັງຈາກນັ້ນໃຫ້ກົດໂອເຄ. ເຫັນບໍ່ ເຮົາຈະເຫັນໜ້າຕ່າງໂຊຂຶ້ນມາເນາະ. ເຮົາສາມາດປ້ອນຂໍ້ມູນຕາມທີ່ເຮົາຕ້ອງການໄດ້ເລີຍເນາະ. ຕົວຢ່າງ ຂ້າພະເຈົ້າຈະປ້ອນແບບນີ້ເນາະ. ໂອເຄ ເຫັນບໍ່? ໂອເຄ ເຫັນບໍ່ເນາະ? ດຽວເຮົາກົດເອັນເຕີບາດໜຶ່ງເນາະ ມັນຈະໂຊໄປໃສ່ຢູ່ໃນເອັກເຊວໃຫ້ເຮົາແບບນີ້ເລີຍເນາະ. ຖ້າເຮົາຕ້ອງການລົບ ໃຫ້ເຮົາກົດດີລິດເນາະ ຂໍ້ມູນດັ່ງກ່າວ. ເຮົາສາມາດລົບ ຫຼືວ່າອັບເດດອີ່ຫຍັງໄດ້ຕາມທີ່ເຮົາຕ້ອງການໄດ້ເລີຍເນາະ. ແລະ ສຳລັບການສ້າງຟອມສຳລັບກອກຂໍ້ມູນຢູ່ໃນເອັກເຊວກະແມ່ນເບິດພຽງເທົ່ານີ້ເນາະ. ຂໍຂອບໃຈ.